ຊວງອຸດສາຫະກຳ ເຂັ້ມງວດໃຫ້ແຕ່ລະແຂວງ ກວດກາຄືນການອະນຸຍາດຮ້ານຂາຍລົດໃຫຍ່, ລົດມືສອງ ແລະ ຮ້ານອາໄຫຼ່. ວັນທີ 2 ມິຖຸນາ 2026 ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການກ່ຽວກັບການອະນຸຍາດດຳເນີນທຸລະກິດຈຳໜ່າຍຍານພາຫະນະທາງບົກໃນຂອບເຂດທົ່ວປະເທດວ່າ, ໂດຍອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2093/ຫສນຍ ລົງວັນທີ 22 ທັນວາ 2025 ແລະ ເງື່ອນໄຂຂອງດຳລັດ 470/ລບ ລົງວັນທີ 17 ທັນວາ 2019 ເພື່ອເຮັດໃຫ້ການຈັດຕັ້ງປະຕິບັດການຄຸ້ມຄອງການຈຳໜ່າຍຍານພາຫະນະທາງບົກທັງໝົດ ໃຫ້ເຂົ້າສູ່ລະບົບ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ, ຈຶ່ງແຈ້ງມາຍັງທ່ານປະຕິບັດຄື ໜຶ່ງ, ການອອກໃບອະນຸຍາດດຳເນີນທຸລະກິດຈຳໜ່າຍຍານພາຫະນະທາງບົກ ໃຫ້ຈັດຕັ້ງປະຕິບັດການຄົ້ນຄວ້າອອກອະນຸຍາດດຳເນີນທຸລະກິດຈຳໜ່າຍຍານພາຫະນະທາງບົກ ລວມທັງຫົວໜ່ວຍທີ່ຂຶ້ນທະບຽນກ່ອນມີການແຈ້ງໂຈະຕາມແຈ້ງການສະບັບເລກທີ 1042/ຫອຄ ແລະ ຫົວໜ່ວຍທີ່ຂຶ້ນທະບຽນວິສາຫະກິດໃໝ່. ຫົວໜ່ວຍທຸລະກິດຕ້ອງມີເງື່ອນໄຂຄົບຖ້ວນ ແລະ ເຂັ້ມງວດດ້ານທຶນຈົດທະບຽນ ຕາມທີ່ໄດ້ກຳນົດໄວ້ໃນດຳລັດ 470/ລບ, ທຶນຈົດທະບຽນ 50 ຕື້ກີບຂຶ້ນໄປ ສຳລັບຍານພາຫະນະສີ່ລໍ້ຂຶ້ນໄປ ແລະ ຂໍ້ຕົກລົງແບ່ງຂັ້ນຄຸ້ມຄອງສະບັບເລກທີ 0023/ອຄ ລົງວັນທີ 6 ມັງກອນ 2022. ທຸກການອອກອະນຸຍາດດຳເນີນທຸລະກິດຈຳໜ່າຍຍານພາຫະນະທາງບົກ ຕ້ອງໄດ້ສຳເນົາເອກະສານເປັນເອເລັກໂຕຣນິກ ຜ່ານການສະແກນ ຫຼື ຮູບຖ່າຍເອກະສານ ແລ້ວສົ່ງໃຫ້ກົມການຄ້າພາຍໃນ ເພື່ອຕິດຕາມ ແລະ ກວດກາຄືນ. ສອງ, ມາດຕະການດ້ານສະຖານທີ່ ແລະ ຮ້ານຈຳໜ່າຍຍານພາຫະນະທາງບົກ, ຜູ້ດຳເນີນທຸລະກິດຕ້ອງມີສະຖານທີ່ວາງຈຳໜ່າຍ ແລະ ສາງເກັບຮັກສາຍານພາຫະນະທີ່ໄດ້ຮັບອະນຸຍາດປຸກສ້າງ ຫຼື ຢັ້ງຢືນມາດຕະຖານເຕັກນິກຈາກຂະແໜງໂຍທາທິການ ແລະ ຂົນສົ່ງຢ່າງຖືກຕ້ອງ. ຕ້ອງມີສັນຍາເປັນຕົວແທນຈຳໜ່າຍທີ່ຖືກຕ້ອງຕາມກົດໝາຍ ກັບວິສາຫະກິດການນຳເຂົ້າສົ່ງອອກ ຫຼື ຜູ້ຜະລິດ ຫຼື ຜູ້ປະກອບການພາຍໃນ, ຍົກເວັ້ນຮ້ານຂາຍຍານພາຫະນະມືສອງ. ສຳລັບຮ້ານຈຳໜ່າຍຍານພາຫະນະທາງບົກມືສອງ ຕ້ອງມີສັນຍາຊື້ຂາຍ ແລະ ແຫຼ່ງທີ່ມາຈະແຈ້ງຖືກຕ້ອງ. ສາມ, ການບໍລິການຫຼັງການຂາຍ ແລະ ອາໄຫຼ່, ທຸກຫົວໜ່ວຍທຸລະກິດຕ້ອງມີສະຖານທີ່ຮັບຮອງການບໍລິການຫຼັງການຂາຍ ທີ່ມີອາໄຫຼ່ ແລະ ອຸປະກອນເຕັກນິກພຽງພໍ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ. ຕ້ອງມີນາຍຊ່າງກົນຈັກສະເພາະດ້ານທີ່ມີໃບຢັ້ງຢືນຜ່ານຫຼັກສູດການຮຽນ ຫຼື ຝຶກອົບຮົມການສ້ອມແປງຍານພາຫະນະໂດຍກົງປະຈຳການ ຕາມກົດໝາຍ ແລະ ລະບຽບການກຳນົດ. ສີ່, ການຮັບປະກັນ ແລະ ການປົກປ້ອງຜູ້ຊົມໃຊ້. ຜູ້ດຳເນີນທຸລະກິດຕ້ອງຮັບປະກັນຄຸນນະພາບຂອງຍານພາຫະນະທີ່ຕົນຈຳໜ່າຍ, ໂດຍຕ້ອງມີເອກະສານຢັ້ງຢືນຄຸນນະພາບ ແລະ ໄລຍະເວລາຮັບປະກັນທີ່ຊັດເຈນຈາກໂຮງງານຜະລິດ ຫຼື ບໍລິສັດແມ່. ການຊື້ຂາຍຕ້ອງເຮັດຜ່ານລະບົບບັນຊີທີ່ຖືກຕ້ອງ ແລະ ຊຳລະຜ່ານລະບົບທະນາຄານທີ່ຕັ້ງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນຫຼັກຖານທາງກົດໝາຍ. ຫ້າ, ມາດຕະການຈັດຕັ້ງປະຕິບັດ ແລະ ການລາຍງານໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງ, ແຂວງ, ເມືອງ ແລະ ນະຄອນ ເອົາໃຈໃສ່ຕິດຕາມກວດກາ ແລະ ຊຸກຍູ້ໃຫ້ຫົວໜ່ວຍທຸລະກິດທີ່ເປີດກ່ອນໜ້ານີ້ ທີ່ຍັງບໍ່ທັນສອດຄ່ອງ ໃຫ້ຮີບຮ້ອນປັບປຸງຕົນເອງໃຫ້ຄົບເງື່ອນໄຂ, ໃຫ້ມີການສະຫຼຸບລາຍງານປະຈຳງວດ, ປະຈຳປີ, ຊື່ບໍລິສັດທີ່ຂຶ້ນທະບຽນວິສາຫະກິດໃໝ່, ບໍລິສັດທີ່ຂໍຕໍ່ອາຍຸໃບອະນຸຍາດດຳເນີນທຸລະກິດ ແລະ ບໍລິສັດທີ່ລະເມີດມາດຕະການ ສົ່ງໃຫ້ກົມການຄ້າພາຍໃນ. ແຈ້ງການສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ປ່ຽນແທນແຈ້ງການສະບັບເລກທີ 1042/ຫອຄ ລົງວັນທີ 20 ພຶດສະພາ 2025. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດ.